ຄົນເອີຍ ໜ້າຊີດເລີຍ. ໂອ້ຍ ຂົນໝາກນາວແຕກເລີຍ. ດຳ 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 ດຳ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນແລກວັນນີ້ ຂ້ອຍກະຍ່າງເຂົ້າໄປປາດຍອດຕາວ ເພາະວ່າພໍ່ບໍ່ສະບາຍ ກະເລີຍເຮົາເນາະ ປ່ຽນກັນໄປປາດ. ຕອນເຊົ້ານີ້ແມ່ນເບົາຍູບ ແລ້ວກະຕອນແລງນີ້ແມ່ນຂ້ອຍອີກໄປປາດເນາະ. ໄລຍະທາງທີ່ເຮົາຍ່າງມາຈາກບ້ານໄປຫາອັນຕົ້ນຕາວທີ່ເຮົາໄດ້ເຈາະໄວ້ຫັ້ນ ກະແມ່ນຫຼັກປາຍ ຫຼືວ່າ 2 ຫຼັກ ປະມານນັ້ນແຫຼະ. ເຮົາຍ່າງມາຈາກບ້ານເມື່ອຍ ກະເລີຍນັ່ງພັກຢູ່ນີ້ ມາທັກທາຍໃຫ້ພີ່ໆ FC ແລ້ວຈຶ່ງຄ່ອຍເດີນທາງຕໍ່ເນາະ. ຈັ່ງໃດກະຕ້ອງຂໍຂອບຄຸນຫຼາຍໆ ຫຼືວ່າຂອບອົກຂອບໃຈເນາະ ບັນດາ FC ໝົດທຸກຄົນທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ ໃຫ້ກຳລັງໃຈມາຕະຫຼອດ. ແລ້ວມີ FC ຜູ້ໜຶ່ງທີ່ເພິ່ນສົ່ງເຄື່ອງມາໃຫ້ ແຕ່ວ່າຂ້ອຍກະບໍ່ຮູ້ວ່າເພິ່ນສົ່ງແນວໃດ ເພາະວ່າເຮົາກະບໍ່ໄດ້ຕິດຕໍ່ທາງເຟສບຸກເນາະ. ເພາະວ່າປົກກະຕິທີ່ຂ້ອຍຮັບເຄື່ອງຈາກ FC ຝັ່ງໄທເພິ່ນສົ່ງມາໃຫ້ນີ້ ແມ່ນເຮົາໄດ້ຕິດຕໍ່ຫາກັນທາງເຟສບຸກ ແຕ່ວ່າເພິ່ນສົ່ງມາຄັ້ງນີ້ນີ້ ເຮົາກະບໍ່ຮູ້ອີ່ຫຍັງ ແມ່ນແຕ່ເຮົາເຫັນເພິ່ນຄອມເມັນໃນໃຕ້ຄລິບນີ້ແຫຼະ ເພິ່ນຄອມເມັນມາວ່າ ອັນມີເຄື່ອງທີ່ໂຕເອງສົ່ງມາໃຫ້ເຮົາ ແລ້ວທາງໄປສະນີເຊກອງເພິ່ນກະໂທມາແລ້ວ ເຄື່ອງກະມາຮອດຢູ່ເຊກອງແລ້ວ ລໍຖ້າແຕ່ໂອກາດທີ່ເຮົາຈະລົງໄປເອົາເນາະ ແຕ່ຕອນນີ້ກະຍັງບໍ່ທັນມີໂອກາດຊິລົງໄປເອົາເນາະ. ແລ້ວ FC ທ່ານໃດທີ່ໄດ້ສົ່ງເຄື່ອງມາໃຫ້ຂ້ອຍຫັ້ນນີ້ແມ່ນ ກະລຸນາມາຄອມເມັນບອກໃນໃຕ້ຄລິບໃຫ້ແດ່ເນາະ ບອກຊື່ ເມື່ອເຮົາໄດ້ຮັບເຄື່ອງຮັບຂອງ ເຮົາກະຈະໄດ້ເຮັດຄລິບເນາະ ຂອບອົກຂອບໃຈເພິ່ນ ຫຼືວ່າເພິ່ນບໍ່ຢາກໃຫ້ເຮົາເອີ່ຍຊື່ກະແລ້ວແຕ່ຂອງເພິ່ນເນາະ ແນວໃດເພື່ອຄວາມສະບາຍໃຈຫັ້ນແຫຼະເນາະ. ໂອເຄ ແມ່ນແຕ່ເຮົາຊິຍ່າງຕໍ່ອີກ ໄປປາດຍອດຕາວ ແລ້ວກະມາເບິ່ງນ້ຳຕາວເປັນຈັ່ງໃດ. FC ຫຼາຍຄົນກະອາດຈະຮູ້ ແຕ່ວ່າບາງຄົນກະຍັງບໍ່ທັນຮູ້ ກະສາມາດເຂົ້າເບິ່ງເຂົ້າຊົມໄດ້ໃນຄລິບນີ້ເນາະ. ໄປ ດອມໆນີ້ຫາຍໂຕໄປທຸກຄົນເອີຍ ຫຼືວ່າມັນຍ່າງກັບອີກບໍ່? ເພາະວ່າຫວ່າງກີ້ນີ້ເຮົາພໍ້ອັນຄົນບ້ານເຮົາຜູ້ໜຶ່ງ ຢ້ານວ່າດອມໆຫັ້ນພໍ້ຄົນນັ້ນກ່ອນ ແລ້ວມັນຢ້ານມັນໜີໄປເນາະ. ເຮົາແນມເບິ່ງຕະຫຼອດ ບໍ່ເຫັນມັນໄປນຳ ເຮົາເອີ້ນກໍຈົນເມື່ອຍແລ້ວ. ສົງໄສມັນກັບຄືນເນາະ. ແຕ່ກ່ອນ ສົມມຸດເຮົາມາເຈາະວັນທຳອິດ ຫຼືວ່າມື້ທຳອິດນີ້ແມ່ນທາງອັນນີ້ຮົກ ແຕ່ວ່າຕອນນີ້ນີ້ພໍ່ເພິ່ນຖາງຫຍ້າອອກແລ້ວ. ເຮົາມາປາດຍອດຕາວກໍຄ່ອນຂ້າງໄວໜ້ອຍໜຶ່ງເນາະ. ຕອນນີ້ກໍເວລາ 3 ໂມງ ຖ້າວ່າເຮົາມາ 4 ໂມງ 5 ໂມງນີ້ ເຮົາຢ້ານເດ້ທຸກຄົນເອີຍ ເພາະວ່າປ່າເຂດທີ່ພໍ່ເຈາະນ້ຳຕາວຫັ້ນນີ້ເປັນປ່າໃກ້ອັນປ່າຊ້າເນາະ ກໍເລີຍມາຄ່ອນຂ້າງໄວ. ງຽບເລີຍທຸກຄົນເອີຍ. ຄິດວ່າດອມໆໄປນຳໄຄແນ່ ແຕ່ວ່າດອມໆກໍກັບຄືນອີກ. ອັນນີ້ແຈເດ້ທຸກຄົນ ພາສາຫວຽດເພິ່ນເອີ້ນແຈ ສາມາດເອົາໄປຕົ້ມມາກິນຫອມໄດ້. ແຈປ່າເນາະ ນີ້ ພາສາລາວ ຫຼືວ່າພາສາໄທເຂົາເອີ້ນວ່າຊາບໍ ຫຼືວ່າຈັ່ງໃດ? ໜ້າຈະແມ່ນຊາຫັ້ນແຫຼະ ຊາທີ່ມັນເກີດໃນປ່າ. ຖ້າວ່າເຮົາໄປເມືອງຫວຽດ ປະເທດຫວຽດນີ້ ເຂົາຕ້ອນຮັບດ້ວຍນ້ຳຊາຕະຫຼອດເນາະ. ຄັນຊ່ວງໜ້າຝົນນີ້ ບໍລິເວນນີ້ເຕັມຖາກ ແຕ່ຊ່ວງໜ້າແລ້ງນີ້ໄຄແນ່. ຊ່ວງເຮົາມາເຈາະນ້ຳຕາວມື້ທຳອິດນີ້ກໍມີຖາກຢູ່ເດ້ ແຕ່ເຮົາມາຄັ້ງນີ້ນີ້ບໍ່ເຫັນເລີຍ ເພາະວ່າມັນບໍ່ໄດ້ຕົກແລ້ວ ຫຼາຍວັນແລ້ວມັນບໍ່ຕົກ. ນົກມັນບິນໜີຢູ່ເທິງຫັ້ນ. ວ້າວ ສຽງນົກ ສຽງນົກບິນໜີ. ເຮີ້ຍ ເອີຍ. ແຕ່ກ່ອນພໍ່ມັກໃສ່ກັບ ເວລາຕົ້ນບອນອັນນີ້ມັນມີໝາກ ແລ້ວກະມັນສຸກ ນົກເຂົາເດ້ມັນມັກມາກິນ. ໂອ້ ນົກກະຫຼຽວຫັ້ນ ມັນບິນໜີ ບິນໜີນີ້. ອັນນີ້ຈັກສັດອີ່ຫຍັງມັນມາຢູ່ນີ້ ທຸກຄົນເຫັນບໍ່ນີ້? ດົນແລ້ວມັນມາຢູ່ ຊ່ວງຍັງຝົນຕົກຄັ້ງກ່ອນ. ຄັນບໍ່ແມ່ນໝູປ່າກໍໝູລຶງເນາະ ສັດສອງຊະນິດນັ້ນທີ່ມັນມັກດຸດແບບນີ້. ວ້າວ ສຽງນົກ. ນີ້ເຮົາຂຶ້ນປາດຕົ້ນອັນນີ້ກ່ອນ ເພາະວ່າມີດຢູ່ນີ້. ພໍ່ເພິ່ນມ້ຽນໄວ້ຢູ່ນີ້ ພະດວງໜຶ່ງ ແລ້ວກະຄ້ອນຕີ ເພາະວ່າເພິ່ນມາຕອກຄືນບ່ອນທີ່ເຮົາໃສ່ຄັ້ງກ່ອນ. ຄັ້ງກ່ອນນີ້ບໍ່ມີຕະປູ ເພິ່ນເອົາຕະປູມາຕອກໃສ່. ນີ້ຢາງຂອງມັນເນາະ ມັນໄຫຼອອກຈາກຂ້າງໃນ. ໂອ້ ມົດຂຶ້ນທຸກຄົນເອີຍ ນີ້. ແບບນີ້ວິທີເອົານ້ຳຂອງມັນ ຕ້ອງເອົາໄມ້ໄຜ່ເນາະ ຕັດ ແລ້ວກະສຸບໃສ່ເນາະ ໃສ່ຍອດຂອງມັນເລີຍ ສຸບໃສ່ ແລ້ວກະມີແນວປິດອີກ ອັນນີ້ ບໍ່ໃຫ້ນ້ຳທີ່ມັນໄຫຼອອກມາຈາກຍອດນີ້ ບໍ່ໃຫ້ມັນໄຫຼອອກຂ້າງນອກເນາະ. ສ່ວນຕົ້ນນີ້ນີ້ ມັນບໍ່ທັນມີນ້ຳເນາະ ນີ້ໆ ມີຫາກະໜ້ອຍດຽວ ມັນຍັງບໍ່ທັນອອກຫຼາຍ. ຖ້າວ່າເຮົາປາດດົນໆ ປະມານເດືອນໜຶ່ງ ຫຼືວ່າ 2 ເດືອນນີ້ ມັນຈະອອກຫຼາຍແລ້ວ. ມັນແຕ່ເຮົາຊິເອົາໂຕນີ້ອອກນີ້ ນ້ຳມັນໄຫຼອອກ ປະຢູ່ນີ້. ນ້ຳນີ້ໜ້ອຍໜຶ່ງ. ໂອ້ ທຸກຄົນເອີຍ ເຕັມໄປໝົດ. ຊ່ວງແລ້ງໆແບບນີ້ນີ້ ຍອດມັນບໍ່ຄ່ອຍອອກຍາວ. ຖ້າວ່າຕອນເຊົ້າເຮົາມາປາດນີ້ ຍອດມັນອອກຍາວ. ສ່ວນຫຼາຍກາງຄືນມັນອອກຍາວເນາະ, ກາງເວັນມັນບໍ່ຍາວປານໃດນະ. ປາດຍອດມັນອອກ ຍອດອ່ອນໆ. ຍອດອັນນີ້ເຮົາກໍສາມາດກິນໄດ້ເດ້ທຸກຄົນ, ກິນແຊບ ເອົາໄປແກງກໍແຊບ. ຖືວ່າເບິດສ່ຳນີ້ແຫຼະ ການປາດຍອດຂອງມັນ. ມີແຕ່ຊິເອົາໂຕນີ້ໃສ່ຄືນອີກ, ໃສ່ຄືນຄືເກົ່າ ຄືຫວ່າງກີ້ນີ້ແຫຼະ, ເອົາໃສ່ຄືນ. ປິດໄວ້ໃຫ້ແໜ້ນໆຢູ່ນີ້ ແລ້ວເອົາຫຍ້ານີ້ຍັດຄືນ. ບາງຕົ້ນນີ້ມີຕໍເດ້ ມັນມາຕອມມາກິນນ້ຳຫວານເນາະ. ຖ້າວ່າມີຕໍມາກິນນີ້ອັນຕະລາຍເດ້ ມັນໄດ້ຕອດເຮົາເດ້. ແຕ່ຕົ້ນອັນນີ້ແມ່ນແຕ່ມົດຂຶ້ນ. ຂະໜາດວ່າຕົ້ນສູງມົດຍັງຂຶ້ນໄດ້ ເພາະວ່ານ້ຳທີ່ມັນຫວານມັນໄຫຼອອກຂ້າງນອກ ມັນກະເລີຍຂຶ້ນມາຕອມ. ໂອ້ ຕົ້ນອັນນີ້ມີນ້ຳເດີທຸກຄົນເອີຍ. ໜ້າຈະແມ່ນຕົ້ນນີ້ແຫຼະ ເປັນຕົ້ນທີ່ນ້ຳມັນອອກຫຼາຍສຸດ. ພໍເພິ່ນໃສ່ເປືອກໄມ້ແລ້ວຢູ່ນີ້ ຖ້າວ່າເຮົາໃສ່ເປືອກໄມ້ ເມື່ອເຮົາກິນເຂົ້າໄປນີ້ກະເມົາຄືກັນໄດ໋. ນ້ຳຕາວກໍຄືຢູ່ບ້ານເຮົານີ້ ເຂົາແທນເຫຼົ້າແທນເບຍໄດ້ ເປັນນ້ຳຈາກທຳມະຊາດ. ການປາດກະແບບດຽວຄືຕົ້ນທຳອິດຫັ້ນແຫຼະ, ເຮົາຈະບໍ່ໄດ້ຖ່າຍຕໍ່ ມີແຕ່ເຮົາຖ່າຍຕົ້ນທຳອິດເທົ່ານັ້ນ. ໄມ້ທີ່ເຮົາສຽບໃສ່ຍອດຕາວ ຫຼືວ່າຕົ້ນຕາວນີ້ ເຮົາຕ້ອງອະນາໄມນະ ເພາະວ່າມັນຕິດໂຕສີຂາວໆນີ້ນະ. ແຮ່ງນ້ຳມັນອອກຫຼາຍນີ້ ແຮ່ງຕິດຫຼາຍ ອະນາໄມແບບນີ້. ນີ້ກັບໄມ້ໂຕນີ້ ໄມ້ທີ່ເຮົາເລົາໄວ້ໂດຍສະເພາະສຳລັບອະນາໄມ. ໂອ້ຍ ຕໍ່ມັນມາແລ້ວທຸກຄົນເອີຍ ນີ້ ຕໍ່ມັນມາ ແຕ່ມັນມາໂຕດຽວ ຄັນມັນມາຫຼາຍໂຕນີ້ອັນຕະລາຍເດ້ທຸກຄົນເອີຍ. ຄັນມັນມາຫຼາຍໂຕນີ້ ເຮົາບໍ່ກ້າຂຶ້ນປາດຍອດຂອງມັນ ອັນຕະລາຍເດ້ທຸກຄົນເອີຍ. ບາງຄົນນີ້ປາດຍອດຕາວແບບນີ້ກໍຕໍ່ໄດ້ຕອດຍອດເລີຍ ຖ້າວ່າຕໍ່ມັນມາຫຼາຍ. ລຽບຮ້ອຍ ເຮົາໃສ່ຄືນ. ສ່ວນນ້ຳອັນນີ້ເຮົາຍັງບໍ່ທັນເອົາເນາະ ບາງທີນີ້ມື້ອື່ນເຮົາເອົາ ມັນຍັງບໍ່ທັນເຕັມກະຕຸກ ມື້ອື່ນນະພໍດີເຕັມເລີຍ. ຄັນໂຕມັນອອກຫຼາຍແລ້ວນີ້ ຄືນໜຶ່ງນີ້ເຕັມ 5 ລິດ 6 ລິດພຸ້ນໃດ໋. ໂອ້ ຕົ້ນອັນນີ້ນີ້ພໍ່ຍັງບໍ່ທັນໃສ່ອັນກະຕຸກຊ້ຳ. ໂອ້ ມັນມາຫຼາຍຕໍທຸກຄົນເອີຍ ຕົ້ນອັນນີ້ ນີ້ໆ ໃກ້ຫົວເຮົານີ້ ອັນນີ້ໂຕໜຶ່ງ ມັນກຳລັງດູດນ້ຳຫວານອີກໂຕໜຶ່ງ. ອັນຕະລາຍເດ້ທຸກຄົນເອີຍ. ໂຕນີ້ນີ້ເຮົາປາດຄ່ອນຂ້າງຍາວແລ້ວ ແຕ່ວ່ານ້ຳມັນຍັງບໍ່ທັນໄຫຼອອກມາ. ຄັນຕົ້ນໃດມີນ້ຳມັນຈະໄຫຼອອກມາແລ້ວ ເວລາເຮົາປາດແບບນີ້. ອັນນີ້ນີ້ຕ້ອງປາດເລື້ອຍໆ ປາດເລື້ອຍໆ ຈົນເຮົາເຫັນມີນ້ຳມັນໄຫຼອອກມາ ຈຶ່ງຄ່ອຍໃສ່ກະຕຸກ. ຕົ້ນນີ້ກໍມີນ້ຳແລ້ວທຸກຄົນເອີຍ ທຸກຄົນເຫັນບໍ່? ເຮີ້ຍ ວ້າວ ທຸກຄົນເອີຍ ປາໂທ້ ບໍ່ຮູ້ວ່າສັດອີ່ຫຍັງ. ໂອ້ ຂົນລຸກເລີຍທຸກຄົນເອີຍ. ບໍ່ຮູ້ວ່າອີ່ຫຍັງວະ. ໂອ້ຍ ທຸກຄົນເອີຍ ໜ້າຊີດເລີຍ. ໂອ້ຍ ຂົນໝາກນາວແຕກເລີຍ. ບໍ່ໄຫວແລ້ວແນວນີ້. ເທື່ອໜ້ານີ້ເຮົາຈະບໍ່ໄປຄົນດຽວ ໄປປາດຍອດຕາວຢູ່ນີ້. ຫວ່າງກີ້ນີ້ເຮົາຢ້ານອັນນັ້ນຕໍ່ອີກ ເຮົາຢ້ານຕໍ່ແລ້ວ ແລ້ວກະກັບມາຢ້ານໂຕສັດທີ່ເຮົາເຫັນເມື່ອກີ້ອີກ. ໂອ້ຍ ຖ້າວ່າແບບປ່າມັນບໍ່ຕິດກັບປາສາດແບບນີ້ ເຮົາກະບໍ່ຄ່ອຍໄດ້ຢ້ານປານໃດກາງເວັນ. ແຕ່ວ່ານີ້ນີ້ມັນໃກ້ປາສາດນີ້ ເຮົາຢ້ານນະ. ອັນນີ້ແຫຼະກໍເຮົາມາໄວ. ໃນຫົວມັນເປັນແນວນັ້ນເລີຍນະ ຫົວຂ້ອຍມັນໃຫຍ່. ເວລາເຮົາຢ້ານນີ້ ຮູ້ສຶກວ່າຫົວມັນເປັນຈັ່ງຊັ້ນ. ຂ້ອຍບໍ່ຈັກຊິອະທິບາຍ. ຖ້າວ່າທຸກຄົນໃຜເຄີຍເປັນແບບວ່າລັກສະນະທີ່ເຮົາຢ້ານນີ້ ບ່ອນຫົວມັນຈັກມັນເປັນຈັ່ງໃດເນາະ. ຕາຍແລ້ວ ກາງເວັນແສກໆເລີຍ. ເຮົາບໍ່ຮູ້ວ່າແມ່ນສັດອີ່ຫຍັງແທ້. ຢູ່ແຖວນີ້ແຫຼະ. ມັນຍ່າງ ວົນໄປວົນມາ. ໂອ້ ແນວນີ້ ເຮົາຕ້ອງຮີບຂຶ້ນໄປຢູ່ບ່ອນສູງໆນະທຸກຄົນເອີຍ. ສັ່ນຕອນຕໍ່ເລີຍທຸກຄົນເອີຍ. ຕົ້ນຕາວກໍເຫຼືອຕົ້ນດຽວ ເຮົາຍັງບໍ່ທັນປາດ ຮີບປາດແລ້ວກໍຮີບຍ່າງກັບເລີຍ. ຢູ່ໝ່ອງຫັ້ນເຮົາກໍບໍ່ເຄີຍໄປເລີຍທຸກຄົນ ມັນເປັນໜອງເນາະ ໜອງແບບວ່າເຮົາເຄີຍເຮັດເຄີຍອັນນັ້ນ ເວລາຄົນເຈັບຄົນເປັນ ເຮົາບໍ່ກ້າໄປ. ມັນເປັນເຂດປ່າຊ້າ ແລ້ວກະໝູ່ບ້ານເກົ່າແກ່ເນາະ ຂອງບ້ານເຮົານີ້ແຫຼະ. ບ້ານນີ້ແມ່ນຢູ່ນີ້ເນາະ ບ້ານນີ້ ທຸກຄົນເຫັນບໍ່? ຕົ້ນໄມ້ໃບຫຍ້ານີ້ໃຫຍ່ສູງ ເຂົາເຈົ້າຢູ່ນີ້ ແລະ ຈຳນວນຄົນກໍຍັງບໍ່ທັນຫຼາຍເນາະ ແລ້ວກໍວິທີການຝັງສົບນີ້ແມ່ນບໍລິເວນນັ້ນເນາະ. ຕັ້ງແຕ່ສະໄໝກ່ອນຈົນຮອດປັດຈຸບັນ ຢູ່ຫັ້ນເບິດເລີຍ. ນ້ຳໂຕນີ້ມັນອອກສີເຫຼືອງໆໜ້ອຍໜຶ່ງເນາະ. ປາດໂທ້ ເຕັມໝົດຂຶ້ນ. ລຽບຮ້ອຍ ເຮົາໃສ່ຄືນ. ເຮົາຍ່າງໄປຄົນດຽວ ຖ້າວ່າມີແບບສຽງອີ່ຫຍັງທີ່ມັນຍ່າງໄປຍ່າງມານີ້ ເຮົາຕົກໃຈ. ບໍ່ແມ່ນອື່ນ ປ່າເຂດນີ້ເປັນປ່າທີ່ເຮົາຢ້ານສຸດ. ຄັນປ່າບໍລິເວນອື່ນນີ້ ເຮົາບໍ່ສູ້ຢ້ານປານໃດ. ຂະໜາດວ່າເຮົາໄປກາງຄືນກໍເຮົາບໍ່ຢ້ານ, ແຕ່ປ່າເຂດນີ້ນີ້ ບໍ່ວ່າກາງຄືນ 5-6 ໂມງນີ້ ເຮົາບໍ່ກ້າປາດແລ້ວຍອດຕາວນີ້. ຕອນນີ້ຂ້ອຍຍ່າງອອກຈາກສວນຕົ້ນຕາວຂອງພໍ່ກະໄກພໍສົມຄວນແລ້ວ, ຢູ່ໃນລະຫວ່າງກາງທາງ ຫຼືວ່າເຄິ່ງທາງເນາະ. ຮອດນີ້ນີ້ຮູ້ສຶກວ່າໄຄແນ່ແລ້ວເນາະ, ເຮົາບໍ່ຢ້ານປານໃດ. ແລ້ວສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເນາະ. ຖ້າວ່າ FC ທ່ານໃດໄດ້ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ກະຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ. ຖ້າບໍ່ຢາກພາດຜົນງານການເຄື່ອນໄຫວຂອງຂ້ອຍ ກະຢ່າລືມກົດໄລ, ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ແລ້ວ FC ທ່ານໃດມັກແບບໃດກໍສາມາດຄອມເມັນບອກໃນໃຕ້ຄລິບ. ແຕ່ວ່າຄລິບນີ້ນີ້ເປັນຄລິບທີ່ຂ້ອຍຢ້ານທີ່ສຸດເລີຍເນາະ. ເອົາ ຊິຈົບພຽງເທົ່ານີ້ແຫຼະ. ບາຍບາຍ ພົບກັນຄລິບຕໍ່ໄປ.